ສອງນີ້ ລັດສະໝີແສງຮອດທີ່ຂະໜານກັບແກນຕົ້ນ, ຂະໜານແກນຕົ້ນ. ເຮົາກໍເອົາບັນທັດມານິ່ງຜ່ານຈຸດ B ແຕ່ວ່າໃຫ້ຂະໜານກັບແກນຕົ້ນ, ຂະໜານ. ແລ້ວເຮົາຈຶ່ງຂີດເສັ້ນຊື່ສະແດງເຖິງເສັ້ນທາງການເຄື່ອນທີ່ຂອງແສງ ແລະ ໝາຍລູກສອນບອກທິດການເຄື່ອນທີ່ຂອງແສງ. ແລ້ວເມື່ອຜ່ານເລນໄປແລ້ວ, ລັດສະໝີແສງພົ້ນຈະຫັກໜີອອກຈາກແກນຕົ້ນ, ແຕ່ວ່າມີເສັ້ນແກ່ນຍາວມາຜ່ານຈຸດສົມຮູບລວງ F ຂີດນີ້, ເຊິ່ງເຮົາຈະເອົາບັນທັດມານິ່ງຕັ້ງແຕ່ຈຸດນີ້ມາຜ່ານຈຸດນີ້. ແລ້ວເຮົາຈຶ່ງຂີດເສັ້ນຊື່ສະແດງເຖິງເສັ້ນທາງເຄື່ອນທີ່ຂອງລັດສະໝີແສງພົ້ນ. ແລ້ວສ່ວນແກ່ນຍາວ ຫຼື ເສັ້ນແກ່ນຍາວນີ້ ເຮົາແຕ້ມເປັນເສັ້ນຈ້ຳໆ ມາຜ່ານຈຸດສົມຮູບລວງ F ຂີດນີ້. ເຮົາໝາຍລູກສອນ